ສະບາຍດີ MPL 17 ນົນທິບດາ ຂີມຂຶ້ນທະວົງ ເປັນຕົວແທນນຳສະເໜີຈາກແຂວງໄຊຍະບູລີ. ໄຊຍະບູລີ ດິນແດນຍາວສຸດຫຼ້າ ດ້ານໜ້າທີ່ແຂງແກ່ນ ແດນພູເຂົາແຫ່ງຄຳຂຽວ ຊ້າງຄຳຮູ້ພູໄຟ ດອກຝ້າຍຈັນ ວັດທະນະທຳເຜົ່າຫຼາຍສີສັນ ພະລັງດັນສູ່ຄວາມມັ່ງຄັ່ງ ໄຊຍະບູລີ. ໂດຍ ກ່ອນອື່ນ ກ່ອນນ້ອງທີ່ຈະມາຕັດສິນໃຈມາປະກວດນາງສາວຜ້າໄໝລາວ ກໍຍ້ອນວ່າບໍ່ໄດ້ປະກວດເພື່ອຕົນເອງ ແຕ່ຢາກປະກວດເພື່ອເຜີຍແຜ່ວັດທະນະທຳລາວ ແລ້ວກະເຜີຍແຜ່ຜ້າໄໝລາວ ເພື່ອຈະໃຫ້ຊາວຕ່າງຊາດໄດ້ຮັບຮູ້ວ່າ ນີ້ບໍແມ່ນຜ້າໄໝລາວ ນີ້ບໍແມ່ນສິ່ງທີ່ສວຍງາມຂອງປະເທດລາວ. ໂດຍ ກໍຍ້ອນວ່າປະສົບການ ອີກຢ່າງກະນ້ອງປະກວດມາຫຼາຍໆເວທີແລ້ວ ແຕ່ເຮົາກໍຕ້ອງເອົາປະສົບການແຕ່ລະເວທີມາພັດທະນາໃນເວທີນີ້. ໂຕໃດທີ່ເຮົາບໍ່ໄດ້ ເຮົາກໍພັດທະນາໂຕນັ້ນ ເພື່ອມາໃສ່ກັບເວທີນີ້ ເພື່ອຄວາມພ້ອມກັບເວທີນີ້. ໂດຍ ຊິເຮັດດີໄດ້ສ່ຳໃດ ກໍຍ້ອນວ່າຄວາມສາມາດຂອງຕົນເອງ ແລ້ວກະການພັດທະນາທີ່ເຮົາໄດ້ມາແຕ່ລະຢ່າງ ແລ້ວກະຄູທີ່ເພິ່ນຝຶກຊ້ອມ ຝຶກສອນເຮົາໃນແຕ່ລະອາທິດ ແລ້ວກໍປະສົບການທີ່ຜ່ານໆມາ ເຮົາກະມີຄວາມຮູ້ມາແດ່ໜ້ອຍໜຶ່ງ. ໂດຍ ກ່ອນອື່ນເນາະ ນ້ອງກໍເປັນໄວໜຸ່ມຍຸກໃໝ່ ເຮົາກໍຈະໃຊ້ຊື່ສຽງທາງອອນລາຍ ເພື່ອເຜີຍແຜ່ທາງວັດທະນະທຳ ເຜີຍແຜ່ທາງຜ້າໄໝລາວ. ໂດຍ ທຸກໆວັນເສົາວັນອາທິດເນາະ ຕັ້ງແຕ່ເດືອນ 4 ມາ ເຮົາໄດ້ຝຶກຊ້ອມ ໄດ້ຝຶກຊ້ອມແພັດເທີນໃນມື້ໄຟນໍ ແລ້ວກໍມື້ພຣີລິມ ແຕ່ມື້ນີ້ພິເສດໜ້ອຍໜຶ່ງ ເຮົາຈະໄດ້ມາເຮັດກິດຈະກຳຖ່າຍຮູບຖ່າຍແບບຢູ່ທີ່ຕຳໜັກຜ້າໄໝລາວ. ຂໍຝາກເຊຍ MPL 17 ເດີ ທາງບ້ານ ຫຼືວ່າທາງໄຊຍະບູລີ ຫຼືວ່າທຸກໆທົ່ວປະເທດລາວ ຝາກເຊຍ MPL 17 ເດີ ເພື່ອທີ່ຈະຝາກສານຝັນຂອງຕົນເອງ ແລ້ວກະເພື່ອເຜີຍແຜ່ວັດທະນະທຳຂອງຜ້າໄໝລາວ. ໂດຍ ຂໍເຊີນຊວນພໍ່ແມ່ພີ່ນ້ອງມາຊົມມາເຊຍ. ສຳລັບມື້ພຣີລິມແມ່ນວັນທີ 21 ເດືອນ 7 ປີ 2026 ແລະ ມື້ໄຟນໍ ຫຼື ມື້ຕັດສິນແມ່ນວັນທີ 25 ເດືອນ 7 ປີ 2026 ນີ້.